ບອກບໍ່ເຄີຍຈື່ ເຄີຍຈຳ ບໍ່ເຄີຍເຂົ້າໂກນຫູ ຕັດໄມ້ທຳລາຍປ່າ. ໄມ້ນີ້ມາໃສນີ້? ມາແຕ່ດົງ. ມາແຕ່ດົງ. ແມ່ນ. ປ່າຊົມໄຊນີ້ບໍ່? ໂດຍ. ແມ່ນແທ້ບໍ່? ໂດຍ. ຄັນໄປເອົາມາຈາກປ່າສະຫງວນ ສູມີຄວາມຜິດນະ. ມື້ນີ້ວັນທີ 28 ຄືບໍ່ເຫັນບັກໃດມາຈ່າຍຄ່າຄຸ້ມຄອງ? ຍັງບໍ່ທັນໄດ້ຂາຍຫອຍ. ບໍ່ທັນໄດ້ຂາຍຫອຍ ເຫດຜົນອັນເກົ່າ. ຫອຍບໍ່ອອກມາໃຫ້ຈັບບໍ່ ຫຼືວ່າຫອຍບໍ່ມີ? ຫອຍບໍ່ອອກມາໃຫ້ຈັບ. ຫອຍບໍ່ອອກມາໃຫ້ຈັບ. ໂດຍ. ນັ້ນ ສູກໍມີແຕ່ແກ້ລອຍໄປຈັ່ງຊີ້ແຫຼະ. ສູຊິເຮັດຈັ່ງໃດ ວ່າຊິຢູ່ຫຼືຊິໄປ? ຢາກຢູ່ບໍ່ວັງເກົ່ານີ້? ຢາກຢູ່ຫັ້ນແຫຼະນາຍເອີຍ. ໃຫ້ແຕ່ຖາມ ບໍ່ເຄີຍຮູ້ກົດລະບຽບກົດໝາຍບ້ານເມືອງ. ນັ້ນ ນັ້ນ ມາອີກແລ້ວ. ສູຮູ້ຢູ່ບໍ່? ການຊື້ຈ້າງຈອບອອຍໃຫ້ສິນບົນເຈົ້າພະນັກງານນີ້ມັນຜິດ ຜິດມາດຕາ 33 ຕິດຄຸກ 16 ມື້ກັບ 1 ເດືອນກັບອີກ 14 ວັນ. ອຸ້ຍ ກູນີ້ຈັກຊິເຮັດແນວໃດ. ມາອີກດູ ຄືລີ້ນຊິຍັງຊາໆໜ້ອຍໜຶ່ງ. ຢ່າບອກນະວ່າເຫຼົ້າຂາວຕັ້ງແຕ່ເດືອນ 3 ໃໝ່ 3 ຄ່ຳ. ແມ່ນ. ກູວ່າແລ້ວ ສະເພາະລົດຊາດມັນຈັ່ງຊິຄືໆນີ້. ອີຫຍັງຮ້ອງຈຽບໆ ມາດູ. ນັ້ນ ນັ້ນ ເປັນຫຍັງຈັ່ງເອົາມາ? ນ້ຳຊິຖ້ວມຮັງມັນ. ນ້ຳຊິຖ້ວມຮັງມັນ. ໂດຍ. ເຫດຜົນພໍຟັງ ແຕ່ວ່າເອົານົກໜູປູປີກພາກພໍ່ພາກແມ່ມັນມານີ້ ຄັນກູບໍ່ລົງໂທດ ກໍດຽວວ່າກົດໝາຍບ້ານເມືອງບໍ່ສັກສິດອີກ. ອັນນີ້ຄົນກັນເອງ ອະນຸໂລມໃຫ້ໄວ້ວັງເກົ່າ. ໂດຍ. ເອົາມາແຕ່ໃສ? ປູ້ນ ມາແຕ່ໜອງແປນພຸ້ນ. ເອົາມາແຕ່ໜອງແປນ. ໂດຍ. ເອົາມາແຕ່ຫັ້ນໄປໄວ້ວັງເກົ່າເດີ. ໂດຍ. ຕອນໃດຊິເອົາໄປ? ແກະຫອຍແລ້ວພຸ້ນແຫຼະນີ້. ຮະ? ແກະຫອຍແລ້ວ. ແກະຫອຍແລ້ວ. ໂດຍ. ມັນບໍ່ຕາຍຕິ? ຄືຊິບໍ່ຕາຍດອກນາຍເອີຍ. ນັ້ນ ເຫັນບໍ່ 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 ຕ້ອງມີໂລດ ອັນແນວຜິດກົດໝາຍ. ກູຊິບອກເດີ ມື້ອື່ນເອົາມາຈ່າຍເດີ ຄ່າຄຸ້ມຄອງ ແລະກູຊິມອບໃຫ້. ໄອ້ພວກທີ່ເສຍຄ່າຄຸ້ມຄອງນີ້ ໜອງມະໂນ ໄປຫາຂົວບ້ານເຄັງ ໜອງແປນ ຫາທ່າຕັນຊຸມ ຫາທ່າບ້ານຄຳ ມາໃສ່ສວນຍານັງນີ້ ກູມອບໃຫ້ມຶງດູແລ ໃຫ້ມຶງຫາກິນແບບຕາມສະບາຍເດີ. ໂດຍ. ແຕ່ບໍ່ແມ່ນຊິວ່າຫາກິນຜິດທຳມະຊາດໃດ໋. ປືນຜາໜ້າໄມ້ ໝໍ້ຊັອດ ຫ້າມມີ ໄດ້ຍິນບໍ່? ໂດຍ. ອີຫຍັງຂັດໃນແອວນະ? ກູບອກວ່າປືນຜາໜ້າໄມ້ຢ່າໃຫ້ມີ. ເບິ່ງ ຂັດໃນແອວນັ້ນ ຄືມີພິລຸດ. ສູຢ່າເຮັດຜິດກົດລະບຽບຂອງຂັ້ນເທິງເດີ. ຢູ່ໃນນີ້ຕ້ອງຮັກສາຄວາມສະອາດ. ວ່າໄດ້ເດັກມາແຕ່ໃສມາແກະຫອຍນັ້ນ? ໃຜແຫຼະ ໃຜແຫຼະແກະຫອຍນະ? ແກະຫອຍນະໃຜ? ເມຍ. ເມຍ? ໂດຍ. ໂອ້ ຄືໄດ້ເມຍງາມແທ້.